ສະບາຍດີທຸກຄົນ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍ. ຕອນນີ້ມາຢູ່ທົ່ງໄຮ່ທົ່ງນາກັບນົກອິນຊີຄືເກົ່າພີ່ນ້ອງ. ມື້ນີ້ອາລີຊິພາທຸກຄົນໄປໃສ່ກັບເນາະ. ຕອນນີ້ມີກັບຢູ່ທີ່ 22 ຫຼັງທຸກຄົນ. ແຕ່ວ່າມື້ວານນີ້ພໍ່ອາລີໃສ່ໄດ້ 15 ໂຕເນາະ. ມື້ນີ້ອາລີຊິມາໃສ່ວ່າຊິໄດ້ຈັກໂຕ, ອາລີຊິໝານບໍ່ ຫຼືວ່າພໍ່ອາລີຊິໝານກ່ອນຫັ້ນນະ. ເພາະວ່າປົກກະຕິລາວກໍເປັນຄົນໝານເກົ່າຢູ່ແລ້ວ, ລາວເປັນພານເກົ່າເນາະທຸກຄົນເນາະ. ທຸກຄັ້ງທີ່ລາວໄປນະບໍ່ເຄີຍຫວິດເນາະ, ເຫງັນກັບຟານນະບໍ່ເຄີຍຫວິດ, ແຕ່ລາວມາໃສ່ກັບເນາະ ລາວກໍໄດ້ 15. ແຕ່ມື້ນີ້ຊິມາລອງເບິ່ງວ່າຊິໄດ້ບໍ່ເນາະ. ໂອ້ ແຊດ. ໂຕນີ້ພໍໄດ້ຢູ່ທຸກຄົນ. ໂອເຄ ໄປລຸຍເບິ່ງນຳກັນ ຊິໝານບໍ່ ຊິໄດ້ບໍ່. ອາລີຈະຍາມສອງເທື່ອເນາະ, ຕອນຄ່ຳກັບຕອນເຊົ້າ. ໄປເບິ່ງນຳກັນພີ່ນ້ອງ. ໂອເຄທຸກຄົນ, ຕອນນີ້ອາລີເຫັນບ່ອນໜຶ່ງແລ້ວ, ແຕ່ວ່າບ່ອນພໍ່ອາລີໃສ່ເກົ່າເນາະ, ໃສ່ມື້ວານນີ້ຕອນແລງ ແລະ ຍາມມື້ເຊົ້ານີ້. ບໍ່ແນ່ໃຈວ່າຖືກຫຼືບໍ່ຖືກເນາະ, ແຕ່ວ່າອາລີຈະໄປໃສ່ອີກທຸກຄົນ, ມາເບິ່ງນຳກັນ. ທຸກຄົນ, ບ່ອນນີ້ພໍ່ອາລີໃສ່ຖືກແລ້ວເນາະ, ເຫັນຂົນສະເຕັມນີ້ເລີຍ. ແຕ່ວ່າກໍໃສ່ໄວ້ຄືເກົ່າເນາະ, ບໍ່ເປັນຫຍັງ ບໍ່ເປັນເລີ. ໃສ່ມັນມີຫຼາຍໂຕເດ້ພີ່ນ້ອງ. ໄປ ເວົ້າແລ້ວຢ້ານທຸກຄົນຊິບໍ່ເຊື່ອກັນເນາະ, ມາເບິ່ງຕົວຈິງເລີຍ. ນີ້ ອັນນີ້ອາລີໃສ່ມາເປັນຫຼັງທຳອິດເລີຍ ໂຕນີ້ນະ, ເປັນຫຼັງທຳອິດເນາະ. ວິທີໃສ່ກັບກໍປະມານນີ້ເນາະ, ແລະ ອັນນີ້ກໍຄືຫຼັກຖານ. ນີ້ ພໍ່ອາລີໃສ່ຮຽບຮ້ອຍເນາະ, ແຕ່ວ່າໝົດກິນເນາະ. ມາລຸ້ນເບິ່ງນຳກັນພີ່ນ້ອງ ມື້ອື່ນເນາະ. ແນ່ນອນ. ວິທີໃສ່ກັບນີ້ຫຼາຍຄົນກໍອາດຈະຍັງບໍ່ຮູ້ ແລ້ວກໍຫຼາຍຄົນກໍຮູ້ແລ້ວເນາະ, ຍັງແຕ່ວິທີໃສ່ແລ້ວໝານໄດ້ໂຕຫັ້ນ ຫຼາຍຄົນຍັງບໍ່ຮູ້ນະເນາະ. ຄັນວ່າໃສ່ແລ້ວແນ່ນອນ ຫຼາຍຄົນກໍຕ້ອງຢາກໃຫ້ມັນຖືກ ຢາກໃຫ້ມັນໝານຢູ່ແລ້ວ, ແລ້ວຫຼາຍຄົນບໍ່ຮູ້ບັດນີ້ ລວມທັງຂ້ອຍນຳ. ຜູ້ໃດຮູ້ກໍບອກກັນເດີ້. ຂ້ອຍກໍໃສ່ມົ້ວໂລເລແບບນີ້ແຫຼະ, ຖືກກໍເອົາ ບໍ່ຖືກແລ້ວກໍແລ້ວ. ໃສ່ແບບວ່າມັນມາກິນເຂົ້າໄຮ່ເຂົ້ານາເຮົາຊື່ໆ. ຄັນເລື່ອງຕໍ່ໄກ່ນີ້ຍອມຮັບວ່າໝານຢູ່, ແຕ່ໃສ່ກັບນີ້ກໍຢາກຍອມເດ້ ພໍບັກຈຸນພາໄກ່ບິນນີ້. ໂອ້ຍ ຢ້ານມັນຊິລັນໜີບມືກູເດ້ເນາະ. ຢ່າມາໜີບມືເດີບັກຫຳເດີ. ທັງໝົດເສັດ. ໂອ້ ຍຸງກັດ ຍຸງກັດແກ້ມ. ຢ່າມັນເດີ. ຍຸງ ຄັນແມ່ນຍຸງໂຕແມ່ທຸກຄົນ ປ່ອຍໃຫ້ມັນກັດແນວນີ້ແຫຼະ. ຄັນແມ່ນຍຸງໂຕຜູ້ນະ ຕົບມັນຫຼົ່ນແລ້ວ. ແຕ່ການໃສ່ກັບນີ້ກໍອັນຕະລາຍທຸກຄົນ, ອັນຕະລາຍຄືນ້ອງຕຸກກີ້ເວົ້າຫັ້ນແຫຼະ, ອັນຕະລາຍ. ໜີບໃສ່ມືແມ່ນີ້ນະ ຈົກຫຍັງບໍ່ໄດ້ແລ້ວເນາະນີ້ນະ. ຢ່າງຕົວຢ່າງຄືຈົກເຂົ້າມາກິນຊີ້ບໍ່ໄດ້ແລ້ວ, ຈົກນັ້ນຈົກນີ້ກໍບໍ່ໄດ້ແລ້ວ, ຄືຈົກອຸໂມງບໍ ຈົກໜອງປາບໍຊີ້ນະ ບໍ່ໄດ້ແລ້ວ. ຄັນກັບໜີບນະ ແນວອື່ນໜີບນີ້ຍັງພໍໄດ້ເດ້, ແນວອື່ນໜີບນະ. ກັບໜີບນີ້ ໂອ້ ອັນຕະລາຍ ອັນຕະລາຍເບື່ອແລ້ວພີ່ນ້ອງເອີຍ. ແລ້ວມັນໜີບແລ້ວມັນບໍ່ໄດ້ ໜີບແລ້ວມັນບໍ່ໄດ້ວາງໄດ໋, ມັນໜີບນຳນີ້ຄາເລີຍເດ້. ວ້າວ ມື້ອື່ນລະຈັ່ງເບິ່ງແລ້ວ ມື້ອື່ນນະພີ່ນ້ອງ. ຫຳອຸ່ນໂຕນເຕນເລີຍມື້ອື່ນນະ. ໂອເຄ ຮຽບຮ້ອຍເນາະ. ການທີ່ອາລີໃສ່ກັບເນາະ ບາງຄົນກະອາດຈະເລືອກຕອນແລງ ບາງຄົນກະໄປໃສ່ຕອນເຊົ້າ ເພື່ອວ່າໄດ້ຮອກໄດ້ນັ້ນພ້ອມ. ແຕ່ອາລີບໍ່ແມ່ນແນວນັ້ນເດ້ທຸກຄົນ. ຫຼັງຈາກທີ່ແບບວ່າຊາວບ້ານປ່ອຍໄກ່ປຶບເນາະ ໄປໃສ່ຊ່ວງນັ້ນທຸກຄົນ ອາດຈະໝານສັດປີກ. ໄປລຸ້ນເບິ່ງນຳກັນວ່າອາລີຊິໝານສັດປີກບໍ່ມື້ອື່ນນີ້. ຂໍສັກປະມານສອງໂຕ ແລ້ວມາຕົ້ມເຮັດຄລິບກິນເນາະ. ໂອເຄ let's go. ຫຼາຍຄົນກໍມັກຖາມໂລເລທຸກຄົນ ເພິ່ນວ່າລະຫວ່າງໃສ່ກັບກັບໃສ່ໜ້າຜູ້ນັ້ນຫັ້ນ ໃສ່ໂຕໃດດີກ່ອນ ເພິ່ນວ່າ. ຄັນໃສ່ໜ້າເຂົາໄດ້ນະ ມັນຄືຊິດີກ່ອນໂອ. ແຕ່ວ່າເຂົາຈະໃສ່ໜ້າເຮົານີ້ນະ ມັນບໍ່ດີນະ ໂຕນັ້ນນະ. ເຮົາກໍເລີຍໃສ່ກັບນີ້. ຄຳຄົມແຕ່ລະອັນເນາະ ທີ່ເພິ່ນປະກອບມາໃຫ້ ໂອ້ຍ ກໍບໍ່ແມ່ນພິເສດຫຍັງດອກ ກໍທຳມະດານີ້ແຫຼະ. ອາຍາ ສຳລັບຜູ້ໃດທີ່ມັກໃສ່ກັບເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກໍຄອມເມັນເປັນກຳລັງໃຈ ຫຼືວ່າບໍ່ເປັນກຳລັງໃຈກໍໄດ້ ດ່າກໍໄດ້ທຸກຄົນ. ອາລີກໍມັກຢູ່. ຢູ່ລ້າໆນີ້ມັນເຫງົາ ມັນເຫງົາເນາະ. ຄຳວ່າເຫງົານີ້ແມ່ນພາສາຫຼວງພະບາງເດ້ທຸກຄົນ. ອາລີຄືເວົ້າສຽງແປກໆແທ້. ອັນ ຫໍລໍນີ້ແມ່ນ ຫໍລໍຫໍງໍນີ້ຄືວ່າຫັນລີ້ນດີແທ້ ຄືວ່າເນີໄປແທ້. ທີ່ຈິງມັນແມ່ນສຳນຽງຫຼວງພະບາງເດີ. ອັນເຫງົາແທ້ ອັນຫຼົງໄຫຼຊີ້ລະແມ່ນຫຼວງພະບາງແນ່ນອນເນາະ. ໄປ ອັນນີ້ກໍຖືວ່າແລ້ວລະ. ສຽບກ່ອນ ບາງເທື່ອໄດ້ໄກ່. Let's go. ວ່າຊິໃສ່ບ່ອນໃດລະແມ່ນເຈີແຕ່ຫູມົດ ພີ່ນ້ອງເອີຍ. ເທື່ອກໍບໍ່ໄດ້ກິນ ອັນນີ້ມົດກິນກ່ອນ. ເພາະສະນັ້ນລະຕ້ອງມາຢາມສອງເທື່ອເອົາ. ເວົ້າເລື່ອງຄຳຄົມນີ້ກະບໍ່ຮູ້ໝົດຈັກເທື່ອ. ບາງຄົນກະຖາມວ່າ ອ້າຍອາລີຢູ່ປ່າຢູ່ດົງແບບນີ້ຄົນດຽວບໍ່ເຫງົາບໍ? ຢູ່ສວນນັ້ນຕະຫຼອດ ບໍ່ເຫັນອອກນອກອອກນາ ບໍ່ເຫັນໄປທ່ຽວເທັກທ່ຽວບາຫຍັງ. ມັນກະເຫງົາຫັ້ນແຫຼະ. ແຕ່ກ່ອນເຮົາຊິອອກໄປກະ ມັນຕ້ອງໄດ້ໃຊ້ອັນ GPS ເພາະວ່າຢ້ານຫຼົງທາງ ດົນແລ້ວບໍ່ໄດ້ອອກໄປຊີ້ນະ. ຕ້ອງໃຊ້ເງິນຊື້ເບຍ ກະບໍ່ແມ່ນເຂົ້າໄປຮ້ານປຶບ ເຂົາ you are welcome ແກະເບຍໃຫ້ກິນ ບໍ່ແມ່ນເດ້. ມັນຕ້ອງມີເງິນພີ່ນ້ອງ ຊື້ເບຍ ຊື້ນ້ຳກ້ອນພ້ອມ. ກິນເບຍບໍ່ຊື້ນ້ຳກ້ອນກະປານວ່າຫັ້ນລະ. ໄປ ຖືວ່າການໃສ່ກັບກະຖືວ່າໂຈະໝົດສ່ຳນີ້ແລ້ວພີ່ນ້ອງ. ເຮົາມີແຕ່ມາລຸ້ນເບິ່ງມື້ອື່ນ ມາຢາມເບິ່ງມື້ອື່ນວ່າຊິໝານບໍ່ ຊິໄດ້ບໍ່ ຈັກໂຕ ໂຕໃຫຍ່ບໍ່ ຕຸ້ຍບໍ່ຫັ້ນນະ ແລ້ວກະໂຕຜູ້ ຫຼືວ່າໂຕແມ່ ປະມານນີ້ທຸກຄົນ. ຄຳຄົມອາດຈະເປິເປື້ອນໜ້ອຍໜຶ່ງເນາະທຸກຄົນ ແຕ່ວ່າກະຝາກທຸກຄົນທີ່ເບິ່ງ ແລ້ວກະກົດໄລກົດແຊ ຕິດຕາມ ຄອມເມັນດ່າກັນຫຍັງກະແລ້ວແຕ່ເນາະ ກະໄດ້ຄືກັນ. ຂອບໃຈທຸກຄົນ. ດຽວມື້ອື່ນເຮົາມາລຸ້ນເບິ່ງນຳກັນ.